ສວນ ສະບາຍດີ ບ້ານສວນ ສະບາຍດີ. ໄປໃສມາມື້ກີ້ນີ້ ເຫັນມາແຕ່ນັ້ນ? ໄປໃສມາມື້ກີ້ນີ້? ໄປຖາກເງິນໄປຂາຍໄມ້ພອຍ. ໄປຂາຍພອຍ ມີຕົກ. ໄປຂາຍຢູ່ບໍ່? ມີຕົກເລີຍລູກເອີຍ ເພິ່ນເອົາມື. ເອົາໄປຈັກການ? ບໍ່ໄດ້ຫຼາຍລູກເອີຍ 10 ການ. ໂອ້ຍ 10 ການ ມາເຮືອນຈັກການ? ອັນນີ້ຕອງມັນແຕກແລ້ວ ເສື້ອເມືອເຂົາບໍ່ຢາກເອົາ ເອົາໄວ້ພະໃຫ້ເຮືອນເຂົາອັນ 10 ການ ມີຕົກຈັກການເລີຍ. ຂຶ້ນມາເທິງພີ່ນ້ອງ ເພາະວ່າສຽງແຊວຢູ່ລຸ່ມ ເຮືອນເຂົາເຈົ້າອ້ອມຢູ່ຫັ້ນເຕັມເນາະ ຄົນກໍຫຼາຍ. ໄປຂາຍໄມ້ຟອຍນະ ບໍ່ຕົກຊ້ຳ? ບໍ່ລູກເອີຍ ບໍ່ຕົກ. ໄປຂາຍຈັກການກໍເອົາໄປຂາຍ? 10 ການລູກເອີຍ. ເອົາໄປຂາຍ 10 ການ. 10 ການ ຊິຝາກໃຫ້ເຮືອນພີ່ນ້ອງຢູ່ທາງຫັ້ນ. ຂາຍບໍ່ຕົກຈັກການເລີຍ? ບໍ່ ບໍ່ຕົກເລີຍ. ບໍ່ໄດ້ເງິນຈັກກີບ. ໄປຂາຍຢູ່ແຖວໃດນະ? ຕູບຫັ້ນເດ້ ຕູບບ້ານກະລຸກຫັ້ນແຫຼະ. ບ້ານກະລຸກ. ເອີ. ບໍ່ໄດ້ອອກໄປນອກ ຮອດນອກຕິ? ບໍ່ ອອກຢູ່ ມີເງິນແຕ່ໃສ ຄັນຢາກໄປຂາຍຢູ່ຕະຫຼາດຢູ່ 10 ພັນ ອາກີ 20 ພັນ ຈັ່ງລົດ ບໍ່ມີເງິນ. ລູກແຊວແຊວແຮນຍ່າງເມືອ ເມືອຈະລູກແມ່ຈະກິນຂະໜົມ ມີເງິນແຕ່ໃສລູກເອີຍ ແມ່ພອຍກໍມີຕົກ. ລູກກໍໄປນຳ? ໂອ້ ລູກກໍໄປນຳ ເຈົ້າຜົວເຈົ້າກໍທາງໃຫ້. ຂາຍຟອຍບໍ່ໄດ້ຈັກອັນນັ້ນເລີຍ? ບໍ່ໄດ້ຈັກອັນເລີຍລູກເອີຍ. ເຮັດໄດ້ເນາະ ນີ້ເນາະ. ຢ່າເຮັດຫຼາຍເຈີ ມີຕົກ. ຄັນວ່າເຮົາມີຫຼາຍແບບ 100 200 ນີ້ຍັງໄຄເນາະ ໄປຂາຍ. ໂອ້ ຍັງໄຄ ໂອ້. ຄົນໃນບ້ານນີ້ເຂົາເຈົ້າໄດ້ຫຼາຍແລ້ວກໍໄປຂາຍຢູ່. ເອີ ນີ້ໄດ້ ເທື່ອໜຶ່ງເທື່ອ 10 ການ 20 ການ ເຂົາຊື້ເຊືອກອັນນີ້ ໂຄງໜຶ່ງອັນ 2 ແສນ ບໍ່ມີເງິນລູກເອີຍ. ຊື້ເຊືອກບໍ່? ເອີ ນີ້ແຢດນີ້ ໂຄງ ເຊືອກມັນ 2 ແສນ. 2 ແສນ ໂຄງໜຶ່ງຫັ້ນ. ແພງແທ້ເນາະ. ເອີຍ ຈະມີເງິນແຕ່ໃສລູກເອີຍ ເອົານີ້ ຕອນແລກຂ້ອຍຄິດວ່າບໍ່ແພງໃດ໋ ຮອດ 2 ແສນພຸ້ນນະ. ເຊືອກອັນນີ້ໂຄງໜຶ່ງ ບໍ່ມີເງິນ. ຄືໂຄງ ເຄິ່ງໜຶ່ງ 2 ແສນນັ້ນ ໄດ້ປະມານຈັກອັນ? ໄດ້ 200. 200 ໂອ້ 200 2 ແສນ ກໍຂາຍຟຣີ 20 ການເນາະ. ເອີ ກະຂາຍອັນການ 15 ລູກເອີຍ. ຈະຄຸ້ມຫຼືບໍ່ພີ່ນ້ອງ? ໜຶ່ງ ເຮົາໃຊ້ແຮງ ເຮົາໄປຫາແຂມແລ້ວເນາະ ໄປຊອກແຂມນຳ. ໂອ້ ລູກເອີຍ. ສອງ ໄປຊອກຕັດໄມ້ຕັດຫຍັງນີ້ມາ ຕັດໄມ້ນີ້ກໍຍາກເດ້. ເອີ ຍາກໄດ້ໝົດ ເຂົາທາງໃຫ້ໝົດແລ້ວລູກ. ມັນບໍ່ຄ່ອຍມີເນາະໄມ້. ບໍ່ມີ. ບັດນີ້ສາມ ພີ່ນ້ອງ ມາຖັກໄມ້ຟອຍອີກ. ເອີ ຖັກໄມ້ຟອຍ. ໂອ້ ລົບ. ສີ່ ພັດໄດ້ມາລົງທຶນຊື້ອັນນີ້ ແພງຄືຫຍັງ. ແພງລູກເອີຍ. ເສຍທັງເຫື່ອ ເສຍທັງແຮງ ລະ ຄືສີ່ຂໍ້ທີ່ເຮົາເວົ້າໄປພີ່ນ້ອງ ລະກະຈັກຊິຂາຍຕົກຫຼືຂາຍບໍ່ຕົກນະ ອີກເລື່ອງແມ່ນບໍ່? ຂາຍບໍ່ຕົກເອີຍ ຄັນຂາຍ ຄັນເຂົາຖືມາ 10 ການ ຄັນມັນຕົກເຈີປະໃຫ້ເຂົາອີກ ສາມການ ສອງການໄດ້. ອັນນີ້ນະ ລາວຖືໄປຫັ້ນ 10 ການ. 10 ການ ຖືໄປລະ ມີຕົກຈັກການເລີຍ. ຂາຍບໍ່ໄດ້ຈັກການລະຝາກເຮືອນພີ່ນ້ອງໄວ້ ເກົ້າການ ອີກການໜຶ່ງລະແຕກ. ເອີ ການໜຶ່ງລະແຕກ. ແຕກ ກໍໄປ ອາກີແດດ. ເອີ ໄປໃຊ້ແດດ. ກໍໄປເອົາໄວ້ໃນນີ້ ຈຸແດດຫັ້ນ ຈຸມັນແຕກ. ຖືກແດດແລ້ວມັນແຕກ. ເອີ ຖືກແດດຈົນມັນແຕກລູກເອີຍ ຈະໃຜຈະເອົາລະ ເອົາເມືອຄືນ. ແມ່ນ ຜູ້ໃດກໍບໍ່ຢາກຊື້. ເອີ ຜູ້ໃດ ຕົວດີໆກໍຍັງຂາຍຍາກແລ້ວ. ເອີ ນີ້ເບິ່ງນີ້ ຫົກຄົນນີ້ ມາກິນເຂົ້າຊ່ຳນີ້ກົມ. ຫົກຄົນ. ຫົກຄົນນີ້ລູກເອີຍ. ຮອບດຽວເນາະ. ເຮີ້ຍ ຮອບດຽວ ເຮືອນເຈົ້າຢູ່ຫົກຄົນພຸ້ນນະ. ຫົກຄົນລູກ. ລູກສີ່ຄົນບໍ່? ລູກສີ່. ໃຫຍ່ແລ້ວບໍ່ລູກ? ນີ້ ຜູ້ກົກບໍ່ນີ້? ກົກມັນໄປຫຼິ້ນແລ້ວ ຜູ້ກົກ. ຜູ້ກົກຈັກປີແລ້ວ? ໄດ້ແລ້ວ 15 ປີ. ຜູ້ຍິງຜູ້ຊາຍ? ຜູ້ຍິງ ຜູ້ຊາຍ. ຜູ້ຊາຍ. ໄປຫຼິ້ນເນາະ. ນັ້ນນັ່ງ ນັ້ນລູກເຮົາອັນນັ້ນ. ເອີ ມັນກໍນ້ອຍໆ ພຸ້ນໆ ເສື້ອດຳໆ. ມາດົນແລ້ວບໍ່ເຂົ້ານີ້? ເຮົາມາແຕ່ທາງຫັ້ນແຫຼະ ດອນໃຜມາໃຫ້ລະ. ມາແລ້ວກໍມາ ມາແລ້ວກໍມາ ລູກກໍໄປນຳ. ຈັກໂມງຊິໄດ້ໜຶ້ງ? ໄດ້ ໂອ້ຍ ຊິ 5-6 ໂມງໄດ້ໜຶ້ງ. 5-6 ໂມງຊິໄດ້ໜຶ້ງ. ຊິເຮັດຫຍັງກິນແລງມື້ນີ້ນະ? ເບິ່ງນີ້ ເຂົາກິນນີ້ ເຂົ້ານີ້ກໍໝົດແລ້ວນີ້ ນີ້ ບັດນັ້ນຢູ່ໃນກິນໄດ້ຊິເຮັດຫຍັງກິນມື້ນີ້? ບໍ່ໄດ້ກິນຫຍັງນີ້ລູກເອີຍ. ຕຳແຈ່ວ ຕຳແຈ່ວລາໆນີ້ກິນ. ໄດ້ອາຫານກິນອີກ ໄມ່ອຶດອາຫານ ຊິອຶດເງິນນະຖົງນີ້. ອາຫານບໍ່ອຶດເນາະ. ບໍ່ອຶດເອີຍ. ຫາເອົາກໍໄດ້ ໜໍ່ໄມ້ໜໍ່ຕອງເນາະ. ໂອ້ ຫາໜໍ່ໄມ້. ເງິນໃນຖົງນີ້ຍາກ ຍາກ ບໍ່ໄດ້ໄປຫາອອກທາງ ໃຜຊິຫາໃຫ້ລູກເອີຍ. ຍາກ ຍາກ. ບໍ່ແມ່ນໄຂ້ບໍ່ລູກເຈົ້າ ຄືວ່ານອນຢູ່? ບໍ່ໄດ້ເປັນຫຍັງບໍ່? ຈັກມັນມານອນ ນອນຊື່ໆຕິ. ອາຍຕຸ້ຍ ເມື່ອຍເປົ່າແບະຕຸ້ຍ ມານອນຊື່ໆ ເມື່ອຍ ຍ່າງທາງ ເມື່ອແຕ່ທາງ. ໄປກັບເຈົ້າບໍ່? ເຫັນເຮົາຍ່າງ ເຮົາເຫັນລົດໂຕຫັ້ນ. ບ້ານນ້ຳບ້ານຫຍັງນີ້ ເຈົ້າໄປເອົາຢູ່ໃສມາໃຊ້? ນະ ນ້ຳນີ້ ນ້ຳນີ້ ເຂົາເຮັດອັນນີ້ຢູ່ ນ້ຳລວມບໍ່? ນ້ຳລວມຫັ້ນ. ໄກຢູ່ບໍ່? ບ້ານເຮືອນຜູ້ບ້ານຫັ້ນເດ້. ໄກນີ້ກໍບໍ່ໄດ້ໄກປານໃດ. ຄ່ຳແນ່ນອນ ຊິຈະໜຶ້ງເຂົ້າ ຖ້າຜົວມາອີກພຸ້ນ. ຄັນໜຶ້ງຊ່ຳນີ້ຈະໝົດ ມັນກໍໄປທາງຫ້າງ ບໍ່ ມັນກໍໄປບໍ່ກິນນະ ໝົດລູກກິນ. ຄັນຫິວຄືບໍ່ຈົ່ງໄວ້ໃຫ້ລາວຊັ້ນ? ຈົ່ງຢູ່ລູກໄດ້ ຈົ່ງລູກນ້ອຍໆ ຈົ່ງກໍມັນກິນໝົດ. ຄືເປັນແບບນັ້ນ? ລູກຈົ່ງລະລູກຢາເຈີ ກິນເຈີ ມັນເມື່ອເຈີ. ຕ້ອງໄດ້ກິນພ້ອມກັນແມ່ນບໍ່? ເນາະ ມັນໄປແລ້ວ ມັນເມື່ອນີ້ ອາກີ 5 ໂມງ 6 ໂມງ ພໍດີມັນເມື່ອເຈີ ພ້ອມກັນກິນເຂົ້າໜ້ອຍ ໆ. ຕ້ອງໄດ້ຖ້າລາວມາແມ່ນບໍ່? ເຂົ້າມີໜ້ອຍນີ້ພີ່ນ້ອງ ເພາະວ່າຄັນໜຶ້ງຖ້າລາວກໍ ເດັກນ້ອຍກໍກິນ ເຂົາຫິວເນາະ ເຂົາຫິວກິນໝົດ ກິນໝົດ. ຈະພໍ່ແມ່ຈະອຶດ ກິນນຳກັນກະ ຍັງພໍ່ແມ່ອຶດ ຢ່າກິນຫຼາຍ ຈະຢ້ານລູກມີອີ່ມ. ດຽວນີ້ເຈົ້າຍັງເຂົ້າຈັກໂລ? ນີ້ເຂົ້ານີ້ ນີ້ລູກເອີຍ ໝົດນີ້ເຈີ. ໄດ້ຈັກມື້ອັນນີ້? ໄດ້ສອງມື້ນີ້ ມື້ອື່ນ ມື້ຮືຈະກິນຫຍັງອີກ? ໄດ້ແຕ່ສອງມື້ໜຶ່ງ. ກິນອັນນີ້ໝົດ. ຂາຍໄມ້ພອຍກໍໄມ່ຕົກລູກເອີຍ ຈັກຊິກິນຫຍັງ ທຸກຍາກ. ຄັນມີເງິນມີຄຳ ເຂົ້າໄຄແນ່ລູກເອີຍ. ນີ້ກໍໃຫ້ຊື້ກິໂລໄດ້ນີ້ເດ້. ຊື້ເອົາບໍ່ນີ້ກະ? ຊື້ເອົາ. ເຈົ້າເຮັດໄຮ່ກໍ ເຮັດໄຮ່ ຈະມັນມີງາມນະລູກເອີຍ. ເຮັດໄຮ່ກໍບໍ່ງາມ. ໄດ້ເຂົ້າຈັກສອບເຮັດໄຮ່? 10 ກະສອບ ກົມກິນນະ ທາງກະປຸກແນ່. ມັນໄດ້ທາງກະປຸກຫັ້ນ 10 ກະສອບ. ຈະແປດກະສອບຈະກິນນະລູກເອີຍ ສອງກະສອບຈະກະປຸກ. ກະປຸກເນາະ. ກິນໝົດຢູ່ຈະປຸກຫຍັງ? ເອີຍ ລູກເອີຍ. ເບິດລະ. ເຄີຍບໍ່ ເຄີຍພາລູກອົດເຂົ້າບໍ່? ໄມ່ເຄີຍ ໂອ້ຍ ລູກຢ່າກິນ. ບໍ່ເຄີຍພາອົດເນາະ. ເຈົ້າກໍຍັງດີຢ່າງໜຶ່ງ ເພາະບາງຄອບຄົວນີ້ພາລູກອົດເຂົ້າສອງສາມມື້ກໍມີນະ ທີ່ຕົນເດັກນ້ອຍກໍຈະອົດເຂົ້າ. ອົດເຂົ້າ ເຮົາຊິອົດໄດ້ເດັກນ້ອຍເດ້ ແມ່ເຈີ. ໂອ້ ບໍ່ມີກໍໄດ້ໄປຕິດໜີ້ໄປຢືມມາແມ່ນບໍ່? ຢູ່ໃຜຊິໃຫ້ວະລູກເອີຍ ເງິນບໍ່ມີຈັກກີບ ໃຜຊິໃຫ້? ຄົນໃນບ້ານນີ້ກໍ ຄົນໃນບ້ານເຂົາບໍ່ໄດ້ຂາຍ ຄົນຫວຽດຄົນລາວຂາຍ ແຕ່ໃຜຊິໃຫ້ວະລູກເອີຍ ໃຜຊິໃຫ້ແຕ່? ບໍ່ ຂ້ອຍຄິດວ່າແບບມີພີ່ນ້ອງມີອີ່ຫຍັງໄປຢືມເຂົາເຈົ້າໂລສອງໂລມາກິນກ່ອນຫັ້ນນະ ໄປຄິດວ່າແບບນັ້ນ. ໄດ້ຈຸ ແມ່ຢືມຕະຫຼອດຈຸ ເອົາຫຍັງໃຫ້ເຂົາຫັ້ນນະ ຈຸຊື້ກິໂລ ຈຸຢ່າກິນ. ຢືມແລ້ວບໍ່ມີໃຊ້ແມ່ນບໍ່? ຢືມຈຸບໍ່ມີໃຊ້ລູກເອີຍ ຢືມຕະຫຼອດ ເທື່ອໜຶ່ງແທ້ເຂົາເຮີ ສອງເທື່ອສາມເທື່ອ ເອົາ ໃຜຊິເອົາລະລູກ? ບໍ່ ຄັນເຮົາຢືມແລ້ວເຮົາເອົາໃຫ້ເຂົາເຈົ້າ ເຂົາເຈົ້າກໍເອົາໃຫ້ຢູ່. ບັດນີ້ຜົວກັບ ຜົວມີແຕ່ໄປຖາງໄຮ່ບໍ່? ມັນຖາງໄຮ່ ເຮົາກໍຖາງໄຮ່ມາ ອອກຂາຍໄມ້ພອຍຫັ້ນ. ລາວບໍ່ໄດ້ເຮັດວຽກເຮັດຫຍັງບໍ່? ບໍ່ຈັກເຮັດວຽກຫຍັງ. ຄືບໍ່ໄປຫາຮັບຈ້າງຮັບຫຍັງເບິ່ງ? ຈ້າ ໄປເຮັດຈ້າງຢູ່ໃສ ຢູ່ສະຫວັນວຽງຈັນ ໃຜຊິລ້ຽງລູກນະ? ບໍ່ ແຕ່ວ່າແບບສົມມຸດຊະ ເຂົາເຈົ້າກົ່ນມັນຕົ້ນ ບັດນີ້ເຂົາເຈົ້າມາຈ້າງ ກໍເປັນຕາໄປກໍໄປ. ກົ່ນມັນຕົ້ນ ເຂົາໝົດ ເຂົາເອົາແຮງ ເຂົາບໍ່ໄດ້ຈ້າງນີ້. ແມ່ນ ຂ້ອຍຍົກຕົວຢ່າງວ່າເປັນມັນຕົ້ນ ຄືມັນຕົ້ນ ພີ່ນ້ອງຊິກໍເຮົາໄປມື້ໜຶ່ງສອງມື້ ແລ້ວກໍແລ້ວລູກເອີຍ. ສົມມຸດຊະ ໄມ້ວິກ ຈີນເຂົາເຈົ້າມາຈ້າງເປັນເງິນມື້ອີ່ຫຍັງກະ ຄັນວ່າບໍ່ໄດ້ໄປວຽກກະ ເປັນຕາໄປຮັບຈ້າງກໍໄປ. ໄປຈຸ. ເຄີຍບໍ່? ເຄີຍ ໄປຈຸ ໝົດ ໄດ້ເງິນ 2 ລ້ານ 3 ລ້ານຈຸ ຊື້ເຂົ້າແດ່ ຊື້ແປ້ງນົວ ໝາກເຜັດແດ່ ໝົດລູກເອີຍ. ໄດ້ຫຍັງ? 2 ລ້ານ 3 ລ້ານ ກັບຊື້ແຕ່ເຂົ້າສອງກະສອບກໍຊິເບິດແລ້ວເນາະ. ໂອ້ ລູກເອີຍ ໄດ້ ມັນຕົ້ນເຮົາດິນກໍບໍ່ມີ ແຖວໃດກໍດິນເຂົາ. ປີນີ້ມັນຕົ້ນກໍລົງແຮງ. ແທບຊິບໍ່ໄດ້ຫຍັງ ບໍ່ໄດ້ກຳໄລດອກ. ໂອ້ ເສຍເຫື່ອເສຍແຮງເນາະ. ເອົ້າ ຊຸມເຈົ້າເຮັດໄຮ່ ຊຸມເຈົ້າໄປໄຮ່ທຸກມື້ແມ່ນບໍ່? ເອົ້າ ໄປໄຮ່ທຸກມື້ລູກເອີຍ. ໄປໄຮ່ທຸກມື້ຄືບໍ່ງາມ ຊຸມເຈົ້າກໍໄປຖາງຢູ່ບໍ່? ສັກມັນມີງາມ ເຂົ້າກະດິນມີງາມລູກເອີຍ. ໂອ້ ແຕ່ວ່າຖາງນີ້ຖາງຄູ່ມື້ບໍ່? ຖາງຄູ່ມື້ ແລ້ວຖາງຈະເຮັດຫຍ້າອີກ ຈູດແລ້ວ. ຖາງແລ້ວມາຈູດອີກເນາະ. ເອີ ຖາງແລ້ວຈະຈູດ ແລ້ວຈູດຈະສັກເຂົ້າ. ສັກເຂົ້າອີກ. ຈູດ ແຕ່ກໍຍັງບໍ່ງາມຢູ່. ຍັງບໍ່ງາມ. ໄດ້ເຂົ້າ 10 ກະສອບ ເອົາລູກກິນຫຼາຍ. ເອີ ເຂົ້າ 10 ກະສອບ ລູກຫຼາຍຄົນ. ທີ່ເຈົ້າກໍບໍ່ເອົາອີກແລ້ວຕິລູກນະ? ບໍ່ ບໍ່ເອົາແລ້ວຕິເນາະ. ໃຜຄັນວ່າຄິດແບບນີ້ໄດ້ ອີ່ຕົນເດັກນ້ອຍ ຄັນບໍ່ມີເຂົ້າບໍ່ມີນ້ຳກິນ ອີກຢ່າງເຂົ້າກະສອບໜຶ່ງແທບຊິບໍ່ໄດ້ກຸ້ມດົນເລີຍເນາະ ແປັບດຽວ. ໂອ້ຍ ບໍ່ຮອດ 2 ອາທິດລູກເອີຍ. ມື້ໜຶ່ງໄດ້ສີ່ເທື່ອຫ້າເທື່ອເຂົາກິນ. ຄືກິນຫຼາຍແທ້ ສີ່ຫ້າເທື່ອ ເຮັດວຽກຫຼາຍຫວາ? ລູກນ້ອຍໆຊ່ຳນີ້ ເມືອແຕ່ຫຼິ້ນກໍເຂົາຢາກກິນ ເມືອແຕ່ຫຼິ້ນກໍເຂົາຢາກກິນນະ ຊ່ຳນີ້ ນີ້ລູກເຮົາ. ເຮັດໃຫ້ເຂົາເຈົ້າລຶ້ງ ແລ້ວກໍຈະລຶ້ງໃນເດັກນ້ອຍ. ເຈົ້າກໍບໍລິຫານໜ້ອຍໜຶ່ງ ເຂົ້າກໍສົມມຸດວ່າປົກກະຕິກໍກິນມື້ລະສາມຄາບ ເຊົ້າສວຍແລງ. ຄັນກິນຫຼິ້ນແບບນີ້ບໍ່ໄຫວໃດ໋ ເຮົາກໍບໍ່ໄດ້ມັ່ງບໍ່ໄດ້ມີອີ່ຫຍັງປານນັ້ນ ເຮົາກິນຕະຫຼອດ ກິນຫຼິ້ນຕະຫຼອດ ມັນກໍບໍ່ໄຫວ. ກິນເຕະກະດິກໜ້ອຍ ມື້ເຂົາຢາກ ເຂົາເມືອແຕ່ຫຼິ້ນ ເຂົາກິນນະລູກເອີຍ ເປັນເວົ້າຢ່າກິນນະລູກເອີຍ. ສອງເທື່ອສາມເທື່ອແລ້ວເຂົາກິນ. ຄັນວ່າມື້ລະສອງຄາບສາມຄາບ ເພິ່ນຍັງເຂົ້າໃຈຢູ່ ມັນເປັນເລື່ອງປົກກະຕິ. ສີ່ຄາບກໍຍັງອັນນັ້ນ ຄັນຮອດຫ້າເທື່ອນີ້ມັນກໍຊ່ຳເຮົາກິນຫຼິ້ນແລ້ວເດ້. ຜູ້ໃຫຍ່ຊະ ທຽບໃສ່ວ່າຜູ້ໃຫຍ່ ຄືຊຸມເຈົ້ານີ້ ຜູ້ໃຫຍ່ຫັ້ນ ມື້ໜຶ່ງສອງເທື່ອໄປເຮັດວຽກ ກິນ ນີ້ກໍຊ່ຳນີ້ ໄດ້ສາມເທື່ອ. ບໍ່ ຄັນວ່າກິນຮອດສີ່ຫ້າເທື່ອນີ້ ຄັນຜູ້ໃຫຍ່ນີ້ຂ້ອຍບໍ່ຕິໄດ໋ ເພາະວ່າເຮັດວຽກມາເມື່ອຍ ອັນນີ້ໄປຫຼິ້ນມັນແທບຊິບໍ່ມີປະໂຫຍດຫຍັງປານໃດດອກ. ເຈັບ ມັນເປັນເວົ້າເດັກນ້ອຍລູກເອີຍ ມັນຍາກ. ບັດນີ້ລູກອັນນັ້ນເດ ລູກເຈົ້າຜູ້ອັນນັ້ນກໍໄປເຮັດວຽກບໍ່? ຜູ້ໃຫຍ່ຫັ້ນ ຜູ້ໃຫຍ່ຫັ້ນ ມັນຖາງໄຮ່ນຳເຮົານີ້ ມາເຮັດວຽກຢູ່ໃສ? 15 ປີ ຄືບໍ່ໄປຫາເຮັດວຽກ ໄປຫາຮັບຈ້າງຮັບຫວ່ານເບິ່ງ? ໃຜເຮັດວຽກຢູ່ໃສ ມັນຢ້ານ. ໄປຢູ່ໃສ? ຈະລອງສອນເບິ່ງດູ ເລື່ອງຢ້ານເລື່ອງອາຍນີ້ເປັນຫຍັງທີ່ຂ້ອຍແບບ ຄືບໍ່ຊ່າງຊິເວົ້າອີ່ຫຼີໃດ໋ ເຮົາບໍ່ໄດ້ຫຍັງໃດ໋. ມັນຢ້ານ ພາສາເຈົ້າເວົ້ານີ້ກໍມັນບໍ່ຮູ້ ລູກເອີຍ. ບໍ່ ອີກຢ່າງ ບໍ່ມີຜູ້ໃດທີ່ວ່າເປັນດອກ ບໍ່ມີຜູ້ໃດເຄີຍ ຕ້ອງລອງເບິ່ງ. ເຮົາເວົ້ານຳມັນ ຈະເອົາແມ່ເນາະລູກເອີຍ ມາເອົາແມ່ ແມ່ເອີຍ ໄດ້ເງິນແຕ່ໃສ? ຈະບອກລູກເຈົ້າ. ເອີ ເຮົາເວົ້າ ເອົາແມ່ລູກເອີຍ ໂອ້ ແມ່ເອີຍ ມີເງິນແຕ່ໃສ ເອົາແມ່. ເຮົາໃຫ້ເອົາແມ່ ເຮັດໄຮ່ເຮັດສວນນຳພໍ່ນຳແມ່. ມັນວ່າ ໂອ້ ແມ່ເອີຍ ເງິນບໍ່ມີຈັກກີບ. ບໍ່ ຄັນບໍ່ເອົາກໍດີແລ້ວ ຢ່າຟ້າວເອົາດອກ ເພາະວ່າຄັນເອົາມາກໍແປັບດຽວກໍໄດ້ລູກ ຕ້ອງໄດ້ລ້ຽງລູກອີກ ເຮັດວຽກເອົາເຕັງຍັງບໍ່ທັນກຸ້ມຊ້ຳ ຊິມາລ້ຽງລູກລ້ຽງເມຍ ມັນກໍຢ່າຟ້າວຄິດ ແທນທີ່ນະເຮັດວຽກຫາເງິນຊ່ວຍເຈົ້າກ່ອນ ຊື້ເຂົ້າຊື້ນ້ຳຊ່ວຍແມ່ຫັ້ນກ່ອນ. ມັນເຮັດວຽກ ກໍຂຸດມັນຕົ້ນ ມັນໄດ້ແສນໜຶ່ງ ເອົາແມ່ເອີຍ ຊື້ເຂົ້າກິໂລ. ນັ້ນແຫຼະ ມັນເວົ້າ. ມັນກໍຕ້ອງແບບນີ້ ເພາະວ່າຄັນເຈົ້າໃຫ້ລາວໄປເອົາເມຍໄວ ທີ່ເຮົາ ເຈົ້າບໍ່ໄດ້ກິນແຮງເດ້ ໃຫ້ ເຈົ້າບໍ່ເອົາເມຍນະ. ໃຫ້ເອົາເມຍເອີຍ. ເຈົ້າບໍ່ຢາກກິນແຮງລູກບໍ່ຊະ? ຢາກໃຫ້ລູກລ້ຽງບໍ່? ເອົາເມຍເຈີ ກິນແຮງລູກຫັ້ນນະ ເອົາເມຍເຈີ ມັນເຮັດໄຮ່ເຮັດສວນ. ໂອ້ຍ ເຈົ້າຄິດແບບນັ້ນ ບໍ່ແມ່ນໃດ ເຮົາໄປຖາມແຕ່ຫຼັງຄາເຮືອນນີ້ ເອົາລູກເອົາເມຍນີ້ຕ່າງໂລດ ຢ່າໄປຄິດເລີຍວ່າຊິມາຫາພໍ່ມາຫາແມ່ ແລ້ວໄປຢູ່ນຳເຂົານີ້ແລ້ວ. ໂອ້ ແລ້ວ ໂອ້ຍ ຄັນຢູ່ນຳເຂົາ ເງິນຄຳບໍ່ມີ ຈະຢູ່ນຳເຂົາ ໂອ້ຍ ລູກເອີຍ. ຢູ່ນຳເຮົາຄືກັນ ບໍ່ຕິເຂົາເຈົ້າດອກ ເພາະວ່າເຂົາກໍເອົາລູກເອົາເມຍ ກໍແປັບດຽວກໍມີລູກ ສ້າງຄອບຄົວເປັນຂອງຕົວເອງ. ກິນນົມຢູ່ເລີຍ. ບໍ່ ມັນບໍ່ກິນນົມ. ເບິ່ງໃໝ່ໄດ້ ຢ່າໃຫ້ບັນທຶກໃໝ່ໄດ້ລູກເຈົ້າ. ຄືວ່າມານອນຕັກແມ່. ເອີ ຈ້າ. ຜູ້ຍິງບໍ່ຜູ້ຊາຍ? ຜູ້ຍິງ. ຜູ້ຍິງລະ. ລູກລອຍ. ບອກເພິ່ນເບິ່ງເດີ. ອ້າວ ມັນຊວນເປັນ ອ້າວ ສະບາຍດີ ມັນຊວນ. ເຮົາຄິດວ່າຜູ້ຊາຍເດ້ ຄືຜູ້ຊາຍຂະໜາດ ຕັດຫົວໂລ້ນໃຫ້ບໍ່? ເປັນຫຍັງຄືຕັດ? ມັນເປັນອັນນັ້ນນະ ແກກໍໄປເປັນອັນນີ້ ເປັນອີ່ຫຍັງ? ເປັນໂລກ ແກກໍໄປສະເຕັກ ມະເຮັງ. ເປັນມະເຮັງ. ອ້າວ ເປັນມະເຮັງ ມະຫຍັງອັນນັ້ນ ມະຊຳນີ້ນີ້ ຢູ່ໃນຫົວມັນສາມໜ່ວຍ ຄືມັນແຕກເອົາເອງ. ເປັນຝີຕິ? ນີ້ໆ ເບິ່ງນີ້ ໄວ້ມາລະ ນີ້ໆ ເຫັນບໍ່? ນີ້ ນີ້ໆ ນີ້ ເຫັນ ນີ້ໆ ເຫັນ ນີ້ ຜົມມີອອກເລີຍ. ເປັນຕຸ່ມໃຫຍ່ໆ ບໍ່? ເປັນຕຸ່ມຊ່ຳນີ້. ມີໜອງບໍ່? ເອີ ມີໜອງ. ເອີ ເປັນອັນນັ້ນ ເປັນຫຍັງ? ເປັນຝີ. ໂອ້ ເຈົ້າເປັນມະເຮັງ ຂ້ອຍຈົນຕົກໃຈ ເປັນມະເຮັງ. ເປັນ ເຮົາຈະເວົ້າເປັນສະເຕັກ. ເປັນມະເຮັງແລ້ວ ໂອ້ ຕາຍແລ້ວ ເປັນມະເຮັງ ຊິໄດ້ໄປໃສ່ຄີໂມບໍ່ຈັກ. ນີ້ ເຮົາບໍ່ຮູ້ຄວາມຈະເວົ້າ. ເປັນຝີ ເຂົາເຈົ້າເອີ້ນ. ເອີ ເຮົາເປັນນຳໂຕນຳຫຍັງກໍເຄີຍເປັນເດ້. ເອີ ແມ່ນບໍ່? ມີຜູ້ໃດເຄີຍເປັນໃນລູກເຈົ້າ ເຄີຍບໍ່? ເປັນນຳໂຕ ມີເຄີຍ ມີແຕ່ຜູ້ດຽວນີ້ເປັນ. ມີແຕ່ຜູ້ດຽວ ເພິ່ນບໍ່ຮູ້ ເພິ່ນເປັນມະເຮັງ. ເວລາມັນເຈັບນີ້ ໂອ້ຍ ເຮົາຈົນນ້ຳຕາ ໄຫ້ ນ້ຳຕາຍ້ອຍ ຄິດອີ່ຕົນລູກ. ເຈັບທໍລະມານເດັກນ້ອຍ. ໂອ້ ເປັນແນວໃດ ເຊົາເອງບໍ່? ມັນແຕກເອງບໍ່? ມັນແຕກເອງ ຢ່າໄປໂຮງໝໍ ເຂົາເວົ້າໄປແລ້ວປາກົດບໍ່ມີເງິນຈະເກັບເລີຍ. ເຂົາບອກວ່າໄປໂຮງໝໍ ບໍ່ມີເງິນໄປ. ບໍ່ມີເງິນໄປ. ຈະຕັດຜົມມັນນີ້ ຈຶ່ງໄດ້ຕັດຫົວໂລ້ນແມ່ນບໍ່? ຕັດນີ້ຈຶ່ງມັນແຕກ. ເຈັບບໍ່ອີ່ຫຼ້າຕອນເປັນ? ໄອ້ໄປມາ ເຈັບໄປອັນ ມັນບໍ່ຮູ້. ຢາກໄປໂຮງຮຽນບໍ່? ບໍ່ຢາກ. ຈັກປີແລ້ວເຈົ້າ? ນີ້ 6 ປີ. ໂອ້ 6 ປີກໍໄປໂຮງຮຽນແລ້ວບັດນີ້. ໄປບໍ່ໂຮງຮຽນ? ອ້າວ ມັນຢາກໄປໂຮງຮຽນ ເບິ່ງມັນເວົ້າ ຊົງເສື້ອກໍບໍ່ມີແມ່ເອີຍ. ບໍ່ຈຳເປັນດອກ ເຄື່ອງນັກຮຽນນີ້ກະ ຄັນເຮົາບໍ່ມີ ເຮົາກໍນຸ່ງເຄື່ອງທຳມະດາໄປກ່ອນກໍໄດ້. ຫຼັກໆກໍຄືບິກ ສໍ ປຶ້ມ ຄັນວ່າເຮົາໄດ້ໄປໂຮງຮຽນ. ເອີ ມັນຢາດ. ຈະຢ່າພະຍາຍາມເດີ ອັນນີ້ຂ້ອຍຊິບອກ ພະຍາຍາມສອນລູກບໍ່ຕ້ອງໃຫ້ຢ້ານ. ທີ່ເຮົາກໍສອນ ມັນວ່າ ໂອ້ຍ ແມ່ຢ້ານໂທດເດັກນ້ອຍ ແຕ່ລະເດັກນ້ອຍຕີກັນນັ້ນ ເຫັນ ເວລາເຂົາເລີກຫຼິ້ນຫັ້ນ ມັນໄຫ້ ມື້ໜຶ່ງໄດ້ສອງເທື່ອສາມເທື່ອ ເດັກນ້ອຍຢອກຫັ້ນເດ້ ຕີກັນຢູ່ ມັນໄຫ້ຢູ່. ເປັນເລື່ອງປົກກະຕິຢູ່ແລ້ວ ເດັກນ້ອຍກໍຈະກວນກັນ ຢອກກັນ. ບອກນີ້ ເຂົາມີຟັງເດັກນ້ອຍ. ບອກວ່າບໍ່ຕ້ອງອັນນັ້ນ ບໍ່ຕ້ອງອາຍ ບໍ່ຕ້ອງຢ້ານ. ຊີວິດເຮົາ ເຮົາຕ້ອງເຈີອີ່ຫຍັງອີກຫຼາຍຢ່າງ ບໍ່ແມ່ນຊິມາຢ້ານມາອາຍ. ເຮົາກໍບອກ ເອີ ເນາະ ເດັກນ້ອຍມັນບໍ່ຟັງ. ຜູ້ໃຫຍ່ເຈົ້າກໍຄືກັນເດີ ຂ້ອຍບອກ. ເອີ ເຈົ້າກໍບອກເດີ ອັນນັ້ນກໍໃຫຍ່ແລ້ວໄດ໋. ຄັນເຮົາອາຍ ເຮົາອີ່ຫຍັງກໍເຮັດວຽກເຮັດງານນີ້ບໍ່ໄດ້. ເຂົ້າໃຈບໍ່ພາສາລາວ? ຜູ້ໃຫຍ່ຫັ້ນ ຜູ້ໃຫຍ່ມັນບໍ່ເຂົ້າໃຈ ຜູ້ສາວລາວເວົ້າ ຜູ້ສາວເຮົາເວົ້ານີ້ຊິມັນຮູ້. ແລ້ວບໍ່ໄດ້ຮຽນບໍ່? ມັນຮຽນແຕ່ນ້ອຍໆ ຮຽນແຕ່ວ່າບໍ່ເຂົ້າໃຈພາສາລາວ ຊ່ຳນີ້. ບໍ່ວ່າ ຈະມັນຢ້ານ ໄປໃສກໍມັນຢ້ານ ມັນກໍຮູ້. ອັນນີ້ມັນ ຖ້າຂ້ອຍກໍໄປສ້າງຄິດວ່າ ຄັນວ່າເລື່ອງຢ້ານນີ້ກໍ ເຮົາບໍ່ຢາກປານໃດນະ. ເຮົາຢ້ານເຮົາອາຍ ເຮົາໄປເຮັດວຽກເຮັດງານນີ້ເຮັດບໍ່ໄດ້ຈ້ະ. ຄືສົມມຸດວ່າໄປຜູ້ດຽວນີ້ ໂອ້ຍ ຍັງບໍ່ໄດ້ ໄປຜູ້ດຽວບໍ່ໄດ້ ມັນບໍ່ຮູ້. ຍ່າງອອກນອກທາງນີ້ໄດ້ບໍ່ ໄປຜູ້ດຽວ? ເຫັນລົດກາຍນີ້ກໍແລ່ນປົບເລີຍແມ່ນບໍ່? ມັນໄມ່ເຄີຍໄປຜູ້ດຽວມັນ. ຈະຕ້ອງບອກສອນລູກເດີ ເລື່ອງແບບນີ້. ເມື່ອກີ້ນີ້ບໍ່ໃຈເອົາເຂົ້າມາໃຫ້ບໍ່? ເອີ ມັນມາໃຫ້ອັນນີ້. ເອົາມາໃຫ້ຈັກໂລເມື່ອກີ້ນີ້? ໄດ້ໂລ 2 ໂລນີ້. 2 ໂລ 3 ໂລ. ເອີ. ເອົາອີ່ຫຍັງໃຫ້ແດ່ເມື່ອກີ້ນີ້? ໝີ່ເອົາໃຫ້ບໍ່? ເອີ ໝີ່ ປັງປາ ແປ້ງນົວ. ພາລູກກິນປາກະປ໋ອງບໍ່ມື້ແລງນີ້? ໂອ້ ກິນອັນນັ້ນໝົດ ເຂົາກິນແລ້ວໄດ໋ລູກເອີຍ ເຂົາກິນໝົດແລ້ວ. ເຂົາກິນໝົດ. ໝົດແລ້ວ. ເອີ ພໍດີຍ່າງຢູ່ໜ້ອຍໜຶ່ງ ຄັນວ່າມື້ໜ້າ ເຮົາມາມື້ໜ້າລະ ຊິເອົາມາແບ່ງໃຫ້ເລັກໆນ້ອຍໆເດີ. ເອີ. ສະບູອີ່ຫຍັງຢູ່ໃສກໍມີບໍ່? ມີ ສະບູສອງໜ່ວຍ. ສະບູ. ເອີ. ແຟັບຊັກເຄື່ອງໄດ້ມີບໍ່? ບໍ່ມີລູກເອີຍ. ເຈົ້າຊັກເຄື່ອງນີ້ໃຊ້ແຟັບຢູ່ຫວາ? ໃຊ້ແຟັບ ບໍ່ມີ ບໍ່ມີເງິນຊື້. ແຟັບແຕ່ບໍ່ມີ. ເຂົາຂາຍອັນຊ່ຳນີ້ 8000 10000 ລູກເອີຍ. ເບິ່ງ ດຽວຂ້ອຍມີແຟັບຕິດໂຕ ຕິດທີ່ຖົງ ຊິແບ່ງໃຫ້. ວ່າຈະເອົາເຄື່ອງໃຫ້ເພິ່ນລະພີ່ນ້ອງ. ຊົງເສື້ອກໍບໍ່ມີ. ເບິ່ງລູກເຮົານີ້. ຊົງເສື້ອກໍບໍ່ມີ. ເອີ. ເອົານີ້ແຟັບເອົາໄວ້. ນີ້ໄດ້ 10000 ນີ້. ເອີ ຂອບໃຈລູກເອີ ຂອບໃຈຫຼາຍໆລູກເອີຍ. ໂອ້ 18 ເອີ ຂອບໃຈຫຼາຍໆລູກເອີຍ. ຊັກຕະຫຼອດຢູ່ບໍ່ເຄື່ອງນະ? ຄັນເຂົາໄດ້ສະບູນີ້ຊັກຕະຫຼອດ ເຂົາບໍ່ໄດ້ສະບູເຂົາຂາດ. ບໍ່ໄດ້ລະບໍ່ຊັກເລີຍ? ບໍ່ ຂາດ. ຊິເຮົາຊັກນີ້ນີ້ຕະຫຼອດ. ບໍ່ຫຼິ້ນລະ. ຈ້ອຍມາ. ເອົາ ບັດນີ້ນະ ດຽວຂ້ອຍໄປກ່ອນເດີ. ເອີ ໄປເດີລູກເອີຍ ຂອບໃຈເດີ. ຢູ່ກິນຖ້າລູກຖ້າຜົວຊະ. ເອີ. ຢູ່ດີມີແຮງ. ເອີ ຢູ່ດີມີແຮງລູກເອີຍ ຂອບໃຈ ສະບາຍດີລູກເອີຍ. ທີ່ນີ້ບໍ່ໄດ້ເອົາ. ຢູ່ດີມີແຮງ. ເອົາ ຂອບຄຸນຂອບໃຈຜູ້ໃຫຍ່ໃຈດີແດ່. ເອີ ເອົາ ເມື່ອກີ້ອັນມາ ຕາກີ້ນາຍຈັນ. ເອີ ຂອບໃຈລູກເອີຍ. ເອົາ ສະບາຍດີ ໄປກ່ອນ. ເອີ ສະບາຍດີລູກເອີຍ. ອັນນີ້ເປັນເຮືອນຊານບ້ານຊ່ອງເພິ່ນພີ່ນ້ອງ. ມັນກະຜຸເພເພພັງໝົດລະ. ຂໍອະນຸຍາດເດີ. ດຽວພາຊົມເຮືອນໜ້ອຍໜຶ່ງ ຂໍອະນຸຍາດເດີ. ອັນນີ້ສະວິງເອົາໄປຊ້ອນບໍ່? ໄປຊ້ອນໄດ້ຢູ່ບໍ່ແຖວນີ້? ບໍ່ໄດ້ລູກເອີຍ. ບໍ່ໄດ້ເນາະ. ບໍ່ໄດ້ ເບິ່ງນຳ. ເອີ ປ້າ ຟາກນີ້ຄືວ່າພິລຶກແທ້. ບໍ່ໜາວບໍ່ນອນນີ້? ເອົາ ໜາວເອີຍລູກເອີຍ ໜາວ. ຄືວ່າບໍ່ມີຝາອັດເລີຍ. ເບິ່ງພີ່ນ້ອງ. ໂອ້ຍ ຮົ່ວບໍ່ຝົນຕົກນີ້? ຮົ່ວບໍ່ຝົນຕົກ? ໂອ້ຍ ລູກເອີຍ. ປຽກເບິດບໍ່? ປຽກໝົດ. ໂອ້ຍ ປຽກເບິດ. ຢ່າງໜ້ອຍ ຄັນວ່າມັນນ້ອຍກໍພໍໄດ້ຫຼົບແດດຫຼົບຝົນໄດ້ ກໍຍັງໄຄໄດ໋ພີ່ນ້ອງ. ເປີດເບິດສີ່ຂ້າງເລີຍ ຟາກນີ້ອີກ. ໂອເຄພີ່ນ້ອງ ຕອນແລກວ່າຊິເອົາເຄື່ອງມາແບ່ງໃຫ້ລາວເລັກໆນ້ອຍໆ ແຕ່ວ່າບໍ່ໃຈເອົາໃຫ້ ແລ້ວກະຢ່າ ມື້ໜ້າເຮົາເອົາມາໃຫ້. ຄັນມາບ້ານນີ້ກໍຊິເອົາມາ ຈັ່ງເອົາມາໃຫ້ເພິ່ນໃໝ່ພີ່ນ້ອງ. ເຄື່ອງຂອງເຮົາມາໃຫ້ກໍຈາກຜູ້ໃຫຍ່ໃຈດີຈາກເມືອງນອກພີ່ນ້ອງ ທີມງານແມ່ເມກ ພໍ່ຄຳໄຫວ ແມ່ຄຳສ້ອຍ ນ້ານິກກີ້ ແລ້ວກະແມ່ຕູ້ອຸດົມ ຄຳແພງເພັດ. ແລ້ວກໍຕ້ອງຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີ ແລ້ວກະທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບ ແລ້ວກະໃຫ້ກຳລັງໃຈກັບປີ້ພີ່ນ້ອງ. ທີມງານແມ່ເມກກະເພິ່ນເອົາເງິນໃຫ້ຊື້ເຄື່ອງມາຕິດລົດພີ່ນ້ອງ ກະພໍໄດ້ແຈກຢາຍ ພໍໄດ້ຈຸນເຈືອຂະເຈົ້າຢູ່. ກໍຍັງໄຄແດ່ ເຮົາຍັງມີແນວຕິດໄມ້ຕິດມືໄປໃຫ້ຂະເຈົ້າເດ້ພີ່ນ້ອງ. ເອົາ ດຽວຖ້າຕິດຕາມຄລິບຕໍ່ໄປພີ່ນ້ອງ. ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດກໍປີ້ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ມື້ນີ້ນະຄືຝົນຊິຕົກນີ້ແຫຼະພີ່ນ້ອງ. ຄັນແຕ່ເຮົາຊື້ກ່ອງອັນນັ້ນໃຫ້ ຈາກແມ່ເມກເພິ່ນໃຫ້ຊື້ເຄື່ອງໄວ້ຕິດລົດ ເພາະວ່າປົກກະຕິນະພີ່ນ້ອງ ເຮົາຊື້ເຂົ້າຊື້ຫຍັງໄວ້ຫຼັງລົດນະ ບາດຝົນຕົກເດິກໆ ເຮົານອນກຳລັງແຊບໆ ກໍບາດລຸກມາຫາມເຂົ້າເຂົ້າໃນລົດ ບໍ່ຊັ້ນກໍຫາມເມືອເຮືອນ. ອັນນີ້ເຮົາຊື້ກ່ອງມາໃສ່ກໍໄຄແດ່ພີ່ນ້ອງ ກະເຮົາກໍບໍ່ໄດ້ຫ່ວງອີ່ຫຍັງ ບາດນອນກະໂອເຄພີ່ນ້ອງ. ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກໍປີ້ຊິຂໍໂຕໄປກ່ອນພີ່ນ້ອງ. ສະບາຍດີ.